າທ່ານຢາກເວົ້າພາສາຫວຽດໃຫ້ໄດ້ຫຼ່ຽນໄຫຼ ນັບຕັ້ງແຕ່ທຳອິດ, ຂໍເຊີນທ່ານເຂົ້າຮ່ວມຫ້ອງຮຽນອອນລາຍຂອງພວກເຮົາໄດ້ທີ່ເວັບໄຊ phasaviet.com. ສະບາຍດີ, ຍິນດີຕ້ອນຮັບທຸກໆທ່ານເຂົ້າສູ່ບົດຮຽນມື້ນີ້ ແລະ ຂ້າພະເຈົ້າເອງຊື່ວ່າ ວັນເພັງ. ບົດຮຽນມື້ນີ້ພວກເຮົາຈະໄດ້ມາຮຽນກ່ຽວກັບໄວຍາກອນຂອງບົດທີ 8 ເນາະ, ngữ pháp bài 8 ຈະເປັນໄວຍາກອນທີ່ຖາມກ່ຽວກັບອາຊີບໃນພາສາຫວຽດເນາະ ແລະ ພວກເຮົາເຂົ້າໄປສູ່ຂໍ້ທີ 1 ກັນເລີຍ. ຂໍ້ທີ 1 ກໍຄືວິທີຖາມເຖິງອາຊີບໃນພາສາຫວຽດ. ວິທີຖາມເຖິງອາຊີບໃນພາສາຫວຽດກໍມີໂຄງສ້າງຖາມຂອງມັນຄືກັນເນາະ. ໂຄງສ້າງເວລາຖາມ là ອັນນີ້ແມ່ນເວລາເພິ່ນຖາມ, ເວລາຕອບ, ເວລາຕອບກໍມີສອງແບບຄືກັນເນາະ. ອັນທີໜຶ່ງແມ່ນ ສຳລັບອັນນີ້ຈະເປັນໂຄງສ້າງຖາມເຖິງອາຊີບໃນພາສາຫວຽດເນາະ, ເຊິ່ງວ່າກໍມີໂຄງສ້າງແບບນີ້ ຄືເວລາຖາມເນາະ ຈະມີ chủ ngữ, chủ ngữ ນີ້ຈະເປັນຄຳຕົວຕັ້ງ ຫຼືວ່າຕົວປະທານເນາະ, ບວກໃສ່ຄຳວ່າ làm nghề gì, làm nghề gì. ຖ້າຈະແປຕາມໂຕໃນພາສາລາວ ຈະແປວ່າ ເຮັດອາຊີບຫຍັງເນາະ, ແຕ່ວ່າຄົນລາວເຮົາບໍ່ຖາມແບບນັ້ນ. ຄົນລາວເຮົາມັກຈະຖາມວ່າ ເຮັດຫຍັງ ຫຼືວ່າເຮັດວຽກຫຍັງຊື່ໆເນາະ, ແຕ່ວ່າສ່ວນຫຼາຍຫັ້ນນະ ຫວຽດພັດບໍ່ຖາມວ່າເຮັດວຽກຫຍັງ, ຫວຽດພັດຖາມວ່າເຮັດອາຊີບຫຍັງເນາະ. ແລ້ວບາດນີ້ ໂຄງສ້າງທີສອງແມ່ນ chủ ngữ ຈະມີຄຳຕົວຕັ້ງບວກໃສ່ຄຳວ່າ làm gì ເຮັດຫຍັງ. ຄຳນີ້ແຫຼະເນາະ ຈະເປັນຄຳທີ່ວ່າຄົນລາວເຮົາມັກໃຊ້ຫຼາຍເນາະ, ສ່ວນຄຳທີໜຶ່ງແມ່ນຄົນຫວຽດໃຊ້ເນາະ. ອັນນີ້ຈະເປັນສອງໂຄງສ້າງເວລາຖາມເຖິງອາຊີບໃນພາສາຫວຽດ. ແລ້ວເວລາຕອບຈະມີ trả lời ນີ້ແປວ່າຕອບເນາະ, ຈະມີ chủ ngữ ມີຄຳຕົວຕັ້ງ ບວກໃສ່ຄຳວ່າ là, là ແລ້ວກໍບວກໃສ່ danh từ. ອັນນີ້ຫຍໍ້ຈາກ danh từ ເນາະ ເປັນຕົວ z ກັບຕົວ t ເນາະ, z t ເປັນ danh từ ເນາະ. ບາດທີສອງຈະມີ chủ ngữ ບວກໃສ່ຄຳວ່າ làm, làm ແລ້ວຕາມດ້ວຍ động từ ກໍຄືຄຳກຳມະ, động từ ຄຳກຳມະເນາະ. ແລະ ບາດນີ້ພວກເຮົາເຂົ້າໄປເບິ່ງຕົວຢ່າງນຳກັນເນາະ. Chị làm nghề gì ຈະແປວ່າເອື້ອຍເຮັດອາຊີບຫຍັງເນາະ ຫຼືວ່າເອື້ອຍເຮັດຫຍັງ ເອື້ອຍອາຊີບຫຍັງແຫຼະເນາະ. ຕົວຢ່າງວ່າເພິ່ນເປັນຄູ ເພິ່ນເປັນຄູ ເພິ່ນກໍຕອບວ່າ Tôi là giáo viên. Tôi là giáo viên ຂ້ອຍເປັນຄູເນາະ, giáo viên ຢູ່ນີ້ຈະເປັນຄູເນາະ. ແລະ ເຮົາມາເບິ່ງຕົວຢ່າງທີໜຶ່ງ Chị làm nghề gì? Chị ຂອງເຮົາຢູ່ນີ້ແຫຼະເນາະ ຄືຄຳວ່າເອື້ອຍຂອງເຮົາຢູ່ນີ້ແຫຼະເນາະ ທີ່ເປັນ chủ ngữ ເນາະ ທີ່ເປັນ chủ ngữ ຄືຄຳນີ້ເນາະ chị ແລ້ວເປັນ chủ ngữ ແລ້ວກໍຕາມດ້ວຍຄຳວ່າ làm nghề gì ແມ່ນບໍ່? Làm nghề gì ເນາະ. ແລ້ວເພິ່ນຕອບວ່າ Tôi là giáo viên ຂ້ອຍເປັນຄູເນາະ. Tôi ກໍແມ່ນ chủ ngữ ແມ່ນບໍ່? Chủ ngữ ເນາະ ແລ້ວກໍ là ແລ້ວ giáo viên ຢູ່ນີ້ຈະເປັນ danh từ ເນາະ. giáo viên ຢູ່ນີ້ຫັ້ນນະ ເປັນ danh từ, giáo viên ທີ່ຄູຢູ່ນີ້ຈະເປັນຄຳນາມນະ. ຕົວຢ່າງທີສອງ ຕົວຢ່າງສອງເນາະ ຕົວຢ່າງເຮົາຊິຖາມໝູ່ເຮົາ ເຮົາຢາກຮູ້ວ່າພໍ່ແມ່ຂອງໝູ່ເຮົາເຮັດຫຍັງຫັ້ນນະ ເຮົາກໍຖາມວ່າ Bố mẹ cậu làm nghề gì ແມ່ນບໍ່? ແລ້ວຕົວຢ່າງວ່າຊິຖາມວ່າພໍ່ເຈົ້າອາຊີບຫຍັງຊະເນາະ ກໍຊິຖາມວ່າ bố cậu, bố cậu ກໍແມ່ນພໍ່ເຈົ້າເນາະ làm nghề gì, làm nghề gì? Bố cậu làm nghề gì ຈະແປວ່າ ພໍ່ເຈົ້າເຮັດອາຊີບຫຍັງ ຫຼືວ່າພໍ່ເຈົ້າອາຊີບຫຍັງ ຈັ່ງຊີ້ເນາະ. ຕົວຢ່າງວ່າ ພໍ່ເຮົາຫັ້ນ ພໍ່ເຮົາເປັນທະຫານ ເຮົາກໍຕອບວ່າ bố tôi là bộ đội ເນາະ. Bố tôi là bộ đội. Bộ đội ເນາະ. Bố tôi là bộ đội ຈະແປວ່າ ພໍ່ຂ້ອຍເປັນທະຫານ. Bộ đội ຢູ່ນີ້ແມ່ນທະຫານເນາະ. ແລ້ວບາດນີ້ຕົວຢ່າງທີສາມ ເຮົາມາຖາມເບິ່ງວ່າ ເຮົາມາເບິ່ງປະໂຫຍກທີ່ຖາມວ່າ ມີ chủ ngữ ແລ້ວກໍບວກໃສ່ຄຳວ່າ làm gì ແລ້ວກໍຕອບວ່າ chủ ngữ ແລ້ວກໍ làm ບວກຄຳວ່າ động từ ເບິ່ງເນາະ. ຕົວຢ່າງທີສາມ ຕົວຢ່າງວ່າ cháu làm gì? Cháu làm gì ຢູ່ນີ້ ໃນກໍລະນີ ຫຼືວ່າໃນບໍລິບົດນີ້ກໍແມ່ນຖາມເຖິງອາຊີບນະ. Cháu làm gì ໝາຍຄວາມວ່າເຮັດຫຍັງ ຫຼືວ່າເຮັດວຽກຫຍັງຫັ້ນແຫຼະເນາະ. ທີ່ຈິງແລ້ວ làm ຢູ່ນີ້ຫັ້ນນະ ໃນພາສາຫວຽດຈະວ່າ làm việc ແຕ່ວ່າຫວຽດສາມາດເວົ້າສັ້ນໆວ່າ làm ລ້າໆ ໂດຍບໍ່ໃຊ້ຄຳວ່າ việc ເນາະ. Cháu làm gì ຫຼືວ່າ cháu làm việc gì ກໍໄດ້ເນາະ. ແລ້ວບາດນີ້ ເຮົາຈະຕອບແບບທີ່ມີ chủ ngữ ແລ້ວກໍບວກໃສ່ຄຳວ່າ làm ແລ້ວກໍ động từ ເບິ່ງເນາະ. ຕົວຢ່າງວ່າເຮົາຕັດຜົມ ເຮົາເປັນຊ່າງຕັດຜົມເນາະ. ຖ້າເຮົາຊິຕອບວ່າຫຼານເປັນຊ່າງຕັດຜົມ ກໍຕ້ອງມີຄຳວ່າ là ກ່ອນເນາະ, là ແລ້ວຈັ່ງແມ່ນຄຳວ່າຊ່າງຕັດຜົມ ເພາະວ່າຊ່າງຕັດຜົມນີ້ມັນຈະເປັນຄຳນາມເນາະ. ແຕ່ຖ້າວ່າເຮົາຊິຕອບໃຫ້ມີຄຳ ທາງຫຼັງຂອງຄຳວ່າ làm ນີ້ໃຫ້ເປັນຄຳກຳມະເນາະ ແລ້ວເຮົາຊິເວົ້າວ່າ Cháu làm cắt tóc. Cháu làm cắt tóc. Cắt tóc ຢູ່ນີ້ຈະແປວ່າຕັດຜົມ, ຕັດຜົມແມ່ນຄຳກຳມະເນາະ. ແລ້ວບາດນີ້ ຖ້າສົມມຸດວ່າເຮົາຊິຕອບເປັນແບບທີໜຶ່ງນີ້ໄດ້ບໍ່? ກໍໄດ້ຄືກັນເນາະ. ຕົວຢ່າງວ່າ Cháu là thợ cắt tóc. Cháu là thợ cắt tóc ຈະແປວ່າຫຼານແມ່ນຊ່າງຕັດຜົມ. ບາດນີ້ຊ່າງຕັດຜົມນີ້ຈະແມ່ນຄຳນາມເນາະ, ແຕ່ວ່າຕັດຜົມແມ່ນຄຳກຳມະ. ເພາະສະນັ້ນ ຫຼັງຈາກຄຳວ່າ làm ຈະເປັນຄຳກຳມະ ໃຫ້ເຮົາຈື່ແບບນັ້ນເນາະ. ແລ້ວຫຼັງຈາກຄຳວ່າ là ແລ້ວຈະເປັນຄຳນາມເນາະ. ແລ້ວເປັນແນວໃດ ເຂົ້າໃຈບໍ່? ສຳລັບບົດຮຽນທີ່ວ່າສອນກ່ຽວກັບວິທີຖາມເຖິງອາຊີບໃນພາສາຫວຽດນີ້ ຫວັງວ່າຜ່ານການອະທິບາຍໄວຍາກອນນີ້ທຸກໆຄົນຈະເຂົ້າໃຈແລ້ວເນາະ. ຖ້າຜູ້ໃດຍັງບໍ່ທັນເຂົ້າໃຈ ກໍສາມາດຄອມເມັນລົງໃຕ້ຄລິບວິດີໂອນີ້ຂອງອາຈານ ແລ້ວອາຈານຈະມາເຮັດວິດີໂອ ຫຼືວ່າຈະມາອະທິບາຍເພີ່ມເຕີມເນາະ. ຂໍຂອບໃຈສຳລັບທຸກໆຄົນທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບ. ຖ້າຜູ້ໃດຢາກຮຽນພາສາຫວຽດເພີ່ມເຕີມ ກໍຢ່າລືມເຂົ້າໄປຮຽນທີ່ເວັບໄຊ phasaviet.com ຂອງອາຈານເດີ້. ແລ້ວພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ Xin chào, ສະບາຍດີ.